ສະບາຍດີທຸກຄົນ. ມື້ນີ້ເຮົາຊິອອກໄປຫາເລາະຕັດກ້ວຍທຸກຄົນ, ເລາະຕັດເຄືອໝາກກ້ວຍກ່ອນ ໝາກກ້ວຍກ່ອນ ໝາກກ້ວຍມັນອັນນັ້ນນະ ມັນແກ່ມັນຕຶງແລ້ວເນາະພີ່ນ້ອງ. ຊິຕັດມາບົ່ມໄວ້ຢູ່ທີ່ສວນເຮົານີ້ແຫຼະພີ່ນ້ອງ. ສວນເຮົາມັນຊິມີອັນນັ້ນຫຼາຍເນາະ ກ້ວຍ ປູກກ້ວຍຫຼາຍທຸກຄົນ. ໄປຫາເລາະຕັດກັນ. ຕື່ນກັນວ່າຊິມີບໍ່ພີ່ນ້ອງ ຄືວ່າເຫັນຢູ່ນະ ມື້ກ່ອນ. ດຽວໄປເບິ່ງກັນກ່ອນວ່າອາດຈະມີໝາກກ້ວຍບໍ່ນະ. ໄປເບິ່ງກັນທຸກຄົນ ຕັດໄປບົ່ມໄວ້ທຸກຄົນ. ນີ້ເນາະ ຊິມາຫາເບິ່ງກ່ອນ ໃສເດ້ ຕົວມັນແກ່ໆ ກະຊິເທົ່ານັ້ນເນາະ ຕົວມັນແກ່ໆ. ມາລຸ້ນກັນວ່າຊິເປັນກົກໃດ ຊິເປັນກົກໃດ. ແນມຫາກ່ອນທຸກຄົນ ບໍ່ຮູ້ວ່າຢູ່ໝ່ອງໃດດີ. ນີ້ກໍສວນຜັກເນາະທຸກຄົນ ສວນຜັກ. ນີ້ນະທຸກຄົນ ຕົ້ນກ້ວຍເຮົາ ແຕ່ຜູ້ເຄືອໃດ ມາລຸ້ນກັນຈ້າ. ເຮັດໄດ້ ໄດ້ ໜ້າຊິເປັນຕົວນີ້ ຕົວມັນແກ່ໆນີ້. ມາເບິ່ງກ່ອນຈ້າ ວ່າຊິເປັນໂຕໃດ ຊິເປັນໂຕໃດພີ່ນ້ອງນະ ມັນບໍ່ຢາກໃຫຍ່. ໂອ້ໂຫ ກະປອມບໍ່ຈັກວ່າ ຊ່ວງນີ້ກະປອມຫຼາຍເດ້ທຸກຄົນ. ນີ້ຕົ້ນກ້ວຍນີ້ເຮັດໄດ້ລະ ຄືນ້ອຍໆນະພີ່ນ້ອງ ບໍ່ໄດ້ໃຫຍ່ດອກ. ເຄືອກໍຍັງອ່ອນ ຍັງບໍ່ທັນຕຶງ ເຫັນແຕ່ເຄືອດຽວນີ້ແຫຼະເນາະ. ນີ້ໆ ເຄືອນີ້ແຫຼະທຸກຄົນ. ວ້າວ ປະ ແລ້ວເຮົາຊິຕັດກ່ອນທຸກຄົນ ຕັດແລ້ວຈັ່ງຊິໃຫ້ທຸກຄົນເບິ່ງນຳກັນ. ດຽວນີ້ຜັກກະເສດຫຼາຍໆທຸກຄົນ ນີ້ເນາະ. ຊິຕັດກ້ວຍກ່ອນທຸກຄົນ ແລ້ວເຮົາຊິໄປອັນນັ້ນເນາະ. ຈັບມັນຕຳກໍໄດ້ ມັນເຄືອບໍ່ໃຫຍ່ ມັນເຄືອໄມ່ໄດ້ໃຫຍ່ ບໍ່ຄ່ອຍໃຫຍ່ເທົ່າໃດນະທຸກຄົນ. ໂຊນຄົນປະມານສອງສາມ ແລ້ວບົ່ມໄວ້ ນີ້ເນາະ ສອງສາມຫວີໜຶ່ງຈ້າ. ໜ້າຊິມີເທົ່ານີ້ແຫຼະທຸກຄົນ ດຽວຊິພາທຸກຄົນໄປເລາະເບິ່ງຕື່ມ. ນີ້ນະທຸກຄົນ ກໍບໍ່ຄ່ອຍມີແລ້ວ ເບິດລະ ຕັດໄປບົ່ມໄວ້ກ່ອນ. ນີ້ໝົດລະ ອື່ນກໍເບິດແລ້ວນະ. ໄປເບິ່ງຕົວນີ້ກໍ ຕົວນີ້ກໍໝົດແລ້ວທຸກຄົນ ໝົດລະເນາະ ບໍ່ມີລະ. ຕົວນີ້ກໍມີຢູ່ເຄືອໜຶ່ງ ແຕ່ວ່າມັນອ່ອນ ມັນຍັງບໍ່ທັນຕຶງ. ແຖວນີ້ກໍມີ ນີ້ ແຕ່ວ່າມັນຫາກໍຍັງເປັນປີ. ນີ້ກໍມີອ່ອນນະ ແຕ່ວ່າຕົວນີ້ງົວເຮົາ ຄືຈ່ອຍເຂົາຊັ້ນກໍແມ່ນນະພີ່ນ້ອງ ນ້ອງກໍແມ່ນ ມີແຕ່ງົວພີ່ນ້ອງ ງົວຫຼາຍໆນະ. ໄດ້ບໍ່ໄດ້ທຸກຄົນ ເຄືອກ້ວຍກໍບໍ່ຄ່ອຍໃຫຍ່ປານໃດດອກພີ່ນ້ອງ ຕັດເລັກໆນ້ອຍໆ ຕັດພໍໄດ້ໄປບົ່ມ ບໍ່ຄ່ອຍໃຫຍ່ປານໃດ. ດຽວຊິໄປເລາະເບິ່ງທາງນັ້ນອີກ ສວນເຮົາກໍມີຢູ່ດອກພີ່ນ້ອງ ກວ້າງຢູ່. ດຽວຊິໄປເລາະເບິ່ງກ່ອນ ຄິດວ່າມີບໍ່ທາງດ້ານນັ້ນນະທຸກຄົນເນາະ. ສຳລັບເຄືອກ້ວຍເຮົາຢູ່ໃນສວນ ສວນກ້ວຍເຮົາຫຼາຍເດ້ພີ່ນ້ອງ ສວນກ້ວຍເຮົາຈະມີຕົ້ນກ້ວຍຫຼາຍ. ດຽວໄປເບິ່ງທາງນັ້ນກ່ອນ. ທາງນີ້ກໍຊິປົງໄວ້ນີ້ກ່ອນ ຊິບໍ່ໄດ້ຖືໄປ. ປຸງໄວ້ກ່ອນນະ. ດຽວເບິ່ງໜ້ອຍ ຊິໄປເລາະເບິ່ງວ່າມີບໍ່ເນາະທຸກຄົນ. ປຸງໄວ້ກ່ອນນີ້ນະ. ດຽວໄປເລາະເບິ່ງກ້ວຍເບິ່ງທາງນັ້ນກ່ອນພີ່ນ້ອງ ທາງດ້ານນັ້ນເນາະ. ດຽວຊິພາທຸກຄົນໄປເບິ່ງ ນີ້ເນາະທຸກຄົນ. ໄປເລາະເບິ່ງກ້ວຍອີກກ່ອນເທື່ອໜຶ່ງ ບາດໜຶ່ງທຸກຄົນ. ສວນກ້ວຍຫຼາຍທຸກຄົນເນາະ ແຕ່ວ່າມັນບໍ່ທັນເປັນໝາກ. ໄປເລາະເບິ່ງກ່ອນຈັກບາດໜຶ່ງ. ນີ້ແລ້ວກໍມີເຄືອໜຶ່ງ ແລ້ວກໍມີເຄືອໜຶ່ງ ສອງເຄືອພຸ້ນແຫຼະ ແຕ່ວ່າບໍ່ທັນຕຶງເນາະ. ນີ້ບໍ່ທັນເຫັນ. ນີ້ທຸກຄົນ ສອງເຄືອ ເຄືອໜຶ່ງ ສອງເຄືອ ກ້ວຍເຮົາ ໃສ່ເຄື່ອງແລ້ວກໍຕັດລົງເບິດນີ້ ບໍ່ໄຫວເຂົາ ສາມເຄືອ. ໂອ້ ໝູ່ມາຕັດກ່ອນ ບໍ່ທັນໝູ່ ສີ່ເຄືອນີ້ນະ. ເຄືອ ຫົກເຄືອ ຫຼາຍເຄືອຢູ່ເລີຍເນາະ ແຕ່ວ່າບໍ່ໄຫວ ມັນບໍ່ທັນໝູ່ຜູ້ທີ່ເຂົາໄວກວ່າ. ຄືວ່າແຫຼະ ມັນເປັນຕົ້ນກ້ວຍລວມນະ ບໍ່ໄຫວເຂົາ ທີ່ເຮົາພັກເນາະ. ໄປ ຫຼັງຈາກນີ້ເຮົາກໍຊິໄດ້ໄປອັນນັ້ນນະທຸກຄົນ ນີ້ນະ. ເລາະສວນກ້ວຍມື້ນີ້ທຸກຄົນເອີຍ ພາທຸກຄົນມາເລາະສວນກ້ວຍເນາະ. ໄປຖ່າຍຄລິບທາງໃດວັນນີ້ເນາະ ເລາະແຕ່ສວນກ້ວຍ ສວນໝາກພອກໝາກເຜັດນີ້ເນາະ. ເລາະສວນວັນນີ້ ເຫັນບໍ່ ພາທຸກຄົນມາເລາະສວນ ສວນແລ້ວກະຊິນັ້ນແຫຼະ. ຊິໄດ້ຂຶ້ນບັດນີ້ທຸກຄົນ ໄປຫາຊັກເຄື່ອງກ່ອນ ວັນອາທິດ ມື້ນີ້ບໍ່ທັນໄດ້ຊັກເຄື່ອງ ວານນີ້ມ້ຽນຫ້ອງ ລ້າງຕູ້ຢອກຕູ້ເຢັນເນາະ ມື້ວານນີ້ກໍເລີຍບໍ່ທັນໄດ້ຊັກເຄື່ອງ ມື້ນີ້ຊັກເຄື່ອງກ່ອນວັນອາທິດນະທຸກຄົນນະ. ເອົາ ສຳລັບຄລິບນີ້ກໍຊິເອົາປະມານນີ້ກ່ອນທຸກຄົນນະ ບໍ່ຫຍັງຫຼາຍພີ່ນ້ອງ ເລັກໆນ້ອຍໆ ປະຈຳວັນໃນວັນນີ້. ພົບກັນໃໝ່ຄລິບໜ້າ ບາຍບາຍ ສະບາຍດີ.